ນີ້ກໍຄືວ່າຈະນຳທ່ານຜູ້ຊົມໄປຮັບຊົມຢູ່ພຸ້ນແຫຼະເນາະ. ນີ້ຖືວ່າເປັນຕຶກທີ່ວ່າເພິ່ນຫາກໍ່ ຄືວ່າໃນຕີນນີ້ເພິ່ນກໍຈະປະດັບປະດາດ້ວຍບົວ ບົວທີ່ສວຍງາມ ທາດ້ວຍສີນ້ຳເງິນ ສີຄຳ ສີຂາວນີ້ຕິດຫຼ່ຽມງາມ. ຍາມບຸນປີໃໝ່ ບຸນເດືອນ 5 ທີ່ໃກ້ຈະມາເຖິງນີ້ ໃນມໍ່ໆ ກໍຄືວ່າອີກບໍ່ພໍເທົ່າໃດມື້ຂ້າງໜ້ານີ້ ກໍຈະເພິ່ນເປີດໃຫ້ຜູ້ຄົນມາຫົດສົງພະພຸດທະຮູບຢູ່ໃນນີ້ນະພີ່ນ້ອງ. ຢູ່ໃນນີ້ກໍຈະເປັນ ເບື້ອງໃນກໍຈະເປັນສູນພະໄຕປິດົກ ແລະ ໜັງສືພະພຸດທະສາສະໜາ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ທີມງານຊ່ອງຢູທູບສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມຕຶກສຳນັກງານປະທານສູນກາງອົງການພຸດທະສາສະໜາແຫ່ງ ສປປ ລາວ ພີ່ນ້ອງ. ນີ້ກໍຄືວ່າຈະນຳທ່ານຜູ້ຊົມໄປຮັບຊົມຢູ່ພຸ້ນແຫຼະເນາະ. ນີ້ຖືວ່າເປັນຕຶກທີ່ວ່າເພິ່ນຫາກໍ່ສ້າງສຳເລັດພາຍໃນຕົ້ນປີ 2025 ນີ້ ຖືວ່າເພິ່ນຍັງບໍ່ທັນໄດ້ເປີດເນາະ ຖືວ່າກໍໄດ້ເອົາພາບເບື້ອງນອກມາໃຫ້ທ່ານຜູ້ຊົມມາຮັບຊົມເນາະ. ນີ້ ເຊິ່ງວ່າສະຖານທີ່ດັ່ງກ່າວນີ້ແມ່ນຕັ້ງຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພີ່ນ້ອງ. ນີ້ ບໍ່ໄກບໍ່ໄກ ຢູ່ວ່າຢູ່ໃຈກາງນະຄອນຫຼວງວຽງຈັນ. ກໍຈະເປັນເບື້ອງໃນກໍຈະເປັນປະຕູເຂົ້າ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ກໍຖືວ່າເປັນຮູບເອກະລັກທີ່ສວຍງາມກັບການອອກແບບຕົກແຕ່ງ ຈະເປັນຫຼັງຄາ ຫຼືວ່າ ປັ້ນລົມ ຫຼັງຄາຕ່າງໆ ຖືວ່າເປັນແບບຫຼໍ່ ຖືວ່າເປັນແບບບົວທີ່ສວຍງາມ ອອກແບບມາສວຍງາມເລີຍທີດຽວພີ່ນ້ອງ. ນີ້ ກໍຖືວ່າກໍຕິດຕາມໄປນຳກັນວ່າມື້ໃດເພິ່ນຈະເປັນການເປີດຢ່າງເປັນທາງການພີ່ນ້ອງ. ກໍຄືວ່າທາງເບື້ອງໃນຈະມີແບບໃດເນາະ ເພິ່ນບໍ່ໄດ້ໃຫ້ຜູ້ຄົນໄດ້ຮັບຊົມເທື່ອ. ຕອນນີ້ກໍມີແຕ່ວ່າ ຄ່ອນຂ້າງເປີດ ການກໍ່ສ້າງສຳເລັດເປັນທີ່ຮຽບຮ້ອຍ. ນີ້ ສຳນັກງານປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ເບິ່ງເສົາແຕ່ລະຕົ້ນນີ້ຖືວ່າສວຍງາມອີ່ຫຼີພີ່ນ້ອງ. ຄືວ່າໃນຕີນນີ້ເພິ່ນກໍຈະປະດັບປະດາດ້ວຍບົວ ບົວທີ່ສວຍງາມ ທາດ້ວຍສີນ້ຳເງິນ ສີຄຳ ສີຂາວນີ້ຕິດຫຼ່ຽມງາມ. ໃນສະພາບອ້ອມຮອບນີ້ກໍຈະມີຕົ້ນໄມ້ ນີ້ຖືວ່າທາງເດີນເບື້ອງໜ້າຍັງບໍ່ທັນໄດ້ທີ່ເດີນເທື່ອ. ນີ້ຖືວ່າຕໍ່ໄປເພິ່ນກໍຈະມີການປັບປຸງ ປັບເທເດີນໃຫ້ໄປມາໄດ້ສະດວກສວຍງາມພີ່ນ້ອງ. ໃນວິດີໂອຕອນນີ້ກໍຈະນຳເອົາແຕ່ສະພາບພາຍນອກມາໃຫ້ທ່ານຜູ້ຊົມໄດ້ຮັບຊົມ. ບັດນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມເບື້ອງນັ້ນ ຢູ່ຂ້າງພະທາດຫຼວງວຽງຈັນ ຈະອອກໄປເບື້ອງນັ້ນເນາະ. ໄປຕິດຕາມຮັບຊົມນຳກັນວ່າຈະງາມ ສວຍງາມແບບໃດພີ່ນ້ອງ. ນີ້ເຫັນຄູບາເພິ່ນອະນາໄມ ມິດງຽບດີເນາະ ຫົວແລງ ກໍມິດງຽບເນາະ. ນີ້ຜູ້ຊົມເຫັນຕົວນີ້ ອັນນີ້ ອັນນັ້ນສາລາພັນຫ້ອງ ອັນນັ້ນແມ່ນແຕ່ກີ້. ໂອ້ ພຸ້ນເດ້ເນາະ ຫຼົງ ຫຼົງ ຫຼົງ. ໂອ້ ໃຈ ຫຼົງ. ນີ້ຜູ້ຊົມ ນີ້ຈະພາທ່ານຜູ້ຊົມມາເບິ່ງຈຸດນີ້ ນີ້ຖືວ່າເປັນວັດຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກະ ຜູ້ຂ້າເອງກໍໄດ້ມາຢູ່ນະຄອນຫຼວງວຽງຈັນ 26 ປີລະ ແຕ່ບໍ່ໄດ້ຍ່າງມາຮອດຈຸດນີ້ຈັກເທື່ອພີ່ນ້ອງ. ໃນສ່ວນເບື້ອງເທິງກໍຈະເປັນມີພະພຸດທະຮູບ ເພິ່ນປະຕິສັງຂອນຢູ່ໃນຈຸດນັ້ນເນາະ ຈະເປັນຍາມບຸນປີໃໝ່ ບຸນເດືອນ 5 ທີ່ໃກ້ຈະມາເຖິງນີ້ ໃນມໍ່ໆ ກໍຄືວ່າອີກບໍ່ພໍເທົ່າໃດມື້ຂ້າງໜ້ານີ້ ກໍຈະເພິ່ນເປີດໃຫ້ຜູ້ຄົນມາຫົດສົງພະພຸດທະຮູບຢູ່ໃນນີ້ນະພີ່ນ້ອງ. ນີ້ຖືວ່າທາງຂັ້ນໄດຂຶ້ນນີ້ກໍຈະມີການຕົກແຕ່ງ ນີ້ດອກບົວ ຈຸ້ມດອກບົວ. ນີ້ຈຸດນີ້ກໍຈະເປັນຫໍຂຶ້ນໄປກອງ ນີ້ຢູ່ເບື້ອງເທິງຫັ້ນ ຕີກອງຢູ່ເທິງພີ່ນ້ອງ. ນີ້ພະຍານາກ. ນອກຈາກຈະມີຈຸດນັ້ນແລ້ວ ຍັງມີເດີນທາງເບື້ອງຫຼັງນີ້ ກໍຖືວ່າເປັນອີກບ່ອນໜຶ່ງທີ່ວ່າເປັນບ່ອນຜູ້ຄົນມານັ່ງຫຼິ້ນນັ່ງຊົມພີ່ນ້ອງ. ໄປຮັບຊົມພ້ອມໆກັນ. ໃນບໍລິເວນນີ້ກໍຈະມີຕົ້ນໄມ້ ຕົ້ນດອກໄມ້ນີ້ ທີ່ວ່າປູກຢູ່ໃນບໍລິເວນນີ້ ມີຕົ້ນຈຳປາ ທີ່ວ່າເຮັດໃຫ້ເນາະ ຖືວ່າມີໃບໄມ້ຢູ່ໃນນັ້ນ ຖືວ່າສວຍງາມ ແລ້ວກໍຮົ່ມເຢັນ. ຜູ້ຄົນກໍໄດ້ມາຫຼິ້ນມານັ່ງມາຊົມຢູ່ໃນນີ້ ເປັນອີກຈຸດໜຶ່ງທີ່ວ່າເປັນບ່ອນທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາຮັບຊົມຢູ່ໃນ ສປປ ລາວ ເລີຍທີດຽວ. ສວຍງາມ ການຕົບແຕ່ງອອກແບບເອກະລັກ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ພີ່ນ້ອງ. ເບື້ອງທາງຂຶ້ນກໍຈະມີສອງຟາກ ເບື້ອງຊ້າຍ ແລະ ຂວາ ກໍຈະມີຕົ້ນຈຳປາ. ຖ້າວ່າຂຶ້ນໄປເນາະ ມື້ນີ້ເພິ່ນປິດປະຕູພີ່ນ້ອງ. ຖ້າຂຶ້ນໄປກໍຈະມີການປົດເກີບໄວ້ຢູ່ໃນຂັ້ນໄດນອກ ເພິ່ນຫ້າມໃສ່ເກີບເຂົ້າໄປໃນພີ່ນ້ອງ. ນີ້ກໍຈະເປັນຫ້ອງການບໍລິຫານສູນກາງອົງການພຸດທະສາສະໜາສຳພັນລາວ ຫຼືວ່າສຳພັນແຫ່ງ ສປປ ລາວ. ນີ້ຈະເປັນຫ້ອງການ ຢູ່ໃນນີ້ກໍຈະເປັນ ເບື້ອງໃນກໍຈະເປັນສູນພະໄຕປິດົກ ແລະ ໜັງສືພະພຸດທະສາສະໜາ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຢູ່ໃນນີ້. ແຕ່ຜູ້ຂ້າກໍເຫັນແຕ່ສະພາບທາງເບື້ອງນອກພີ່ນ້ອງ ແຕ່ຍັງບໍ່ທັນໄດ້ເຂົ້າໄປທາງເບື້ອງໃນຈັກເທື່ອເນາະ. ຖ້າມີໂອກາດຕ້ອງມາແຕ່ເວັນ. ນີ້ເພິ່ນປິດປະຕູລະ ປິດປະຕູລະ ຕ້ອງມາແຕ່ເວັນ. ອັນນີ້ເຮົາມາຕອນຫົວແລງ ເພິ່ນປິດເປັນທີ່ຮຽບຮ້ອຍພີ່ນ້ອງ ປິດໄຟ ປິດຟືນ ປິດໄຟລະ ກໍເຂົ້າໄປບໍ່ໄດ້ ມາຫົວແລງ. ເຊິ່ງສະຖານທີ່ດັ່ງກ່າວນີ້ແມ່ນຢູ່ທາງບ້ານທາດຫຼວງເໜືອ ໃກ້ໆກັບທາດຫຼວງວຽງຈັນ ຢູ່ທາງເບື້ອງໜ້ານີ້ເລີຍພີ່ນ້ອງ ຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈະເອົາພາບເປັນມຸມກວ້າງມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ ຄືທ່ານຜູ້ຊົມເຫັນຢູ່ໃນນີ້ ນີ້ກໍຖືວ່າເປັນອີກມຸມໜຶ່ງ ມາໃຫ້ຜູ້ຊົມທີ່ວ່າໄດ້ເຫັນແບບເຕັມຈໍພີ່ນ້ອງນີ້. ແຕ່ວ່າໃນນີ້ຍາມບຸນນະມັດສະການພະທາດຫຼວງ ກໍຈະມີການຈັດງານຕ່າງໆຢູ່ໃນຈຸດນີ້ເນາະ ຈະເປັນດົນຕີທີ່ວ່າຊິເປັນແບບພື້ນເມືອງ ເພິ່ນກໍຈະຈັດຢູ່ ຜູ້ຄົນເຕັມພີ່ນ້ອງນະ ມື້ບຸນ. ມື້ນີ້ກໍຈະເປັນມື້ທຳມະດາ ມື້ປົກກະຕິ ກໍຈະເປັນປະມານນີ້ ຄົນກໍຈະບໍ່ຫຼາຍ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນທີ 2 ກໍສິ້ນສຸດພຽງເທົ່ານີ້. ຂໍຂອບໃຈບັນດາທ່ານຜູ້ຊົມທີ່ຕິດຕາມ ຂອບໃຈ ຕິດຕາມຕອນຕໍ່ໄປ.